ສະບາຍດີ ພວກເຮົາ. ສະບາຍດີ ມາພົບກັບພວກເຮົາ ສີ່ກຸມານພາລວຍ. ພວກເຮົາແມ່ນມາຈາກຄະນະເສດຖະສາດ ແລະ ການຄຸ້ມຄອງ ສາຂາວິຊາເສດຖະສາດ ມະຫາວິທະຍາໄລຈຳປາສັກ. ມື້ນີ້ພວກເຮົາຈະມາເຮັດປັອບຄອນ. ຖ້າທຸກຄົນພ້ອມແລ້ວ ໄປເລີຍ! A few moments later. ໂອເຄເນາະ, ຫຼັງຈາກທີ່ເຮົາເປີດໄຟກາງແລ້ວ ກໍຕາມດ້ວຍເມັດເຂົ້າໂພດເນາະ, ແລ້ວເຮົາກໍໃສ່ລົງເລີຍເນາະ. ແລ້ວກໍຄົນໆໆໜ້ອຍໜຶ່ງ ໃຫ້ເມັດເຂົ້າໂພດມັນແບບມີຄວາມຮ້ອນເນາະ, ແລ້ວກໍຕາມດ້ວຍນ້ຳມັນເນາະ ຕໍ່ໄປ. ຄົນໆໆ ໂຄເລໂຄເລເນາະ. ຫຼັງຈາກທີ່ເຮົາໂຄເລໂຄເລເນາະ, ເຮົາກໍຕາມດ້ວຍເນີຍເນາະ. ເຮັດໃຫ້ເນີຍລະລາຍ ແລ້ວກໍໂຄເລໂຄເລໄປເລື້ອຍເນາະ ຈົນກວ່າເນີຍລະລາຍເນາະ. ຫຼັງຈາກທີ່ເນີຍເລີ່ມລະລາຍ ເຮົາກໍໃສ່ນ້ຳຕານລົງເນາະ ເພື່ອເພີ່ມຄວາມຫວານໃຫ້ແກ່ປັອບຄອນເຮົາເນາະ. ຫຼັງຈາກນັ້ນເຮົາກໍຕຽມໂຄເລໂຄເລຢ່າງດຽວເນາະ. ເຕັນຕິ ເຕັນຕິ. ໂອເຄເນາະ, ຫຼັງຈາກທີ່ເຫັນເຂົ້າໂພດມັນໃກ້ຊິແຕກແລ້ວ ເຮົາກໍຈະອັດໝໍ້ເລີຍເນາະ, ແລ້ວກໍໄປເບິ່ງກັນວ່າມັນຊິອອກມາເປັນຈັ່ງໃດເນາະທຸກຄົນ. ໂອເຄ ຫຼັງຈາກທີ່ທຸກຄົນໄດ້ເຫັນວິທີການເຮັດປັອບຄອນຂອງພວກເຮົາໄປເນາະ, ມັນກໍບໍ່ໄດ້ຍາກໄດ້ງ່າຍເກີນໄປເນາະ. ແມ່ນ ແລ້ວກໍ ທຸກຄົນສາມາດເຮັດໄປສ້າງລາຍໄດ້ໄດ້ ໃຫ້ແກ່ຕົນເອງເນາະ ຫຼືວ່າແບບຖ້າໃຜຢາກເລີ່ມທຸລະກິດເລັກໆນ້ອຍໆ ກໍສາມາດນຳໄປສ້າງລາຍໄດ້ກໍໄດ້ເນາະ. ໂດຍ ກໍຂໍຈົບຄລິບນີ້ ແລ້ວກໍ ໂອ້ຍ ແລ້ວກໍຝາກຕື່ມ ຊ່ອຍອຸດໜູນຊ່ອຍເຮົາແດ່ເດີ ຮ້ານ ສີ່ກຸມານພາລວຍ.